ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທຸກຄົນເດີພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳຄືເກົ່າພີ່ນ້ອງເອີຍເນາະ. ຄລິບລ່າສຸດ ຄລິບລ່າສຸດມື້ນີ້ພີ່ນ້ອງເອີຍເນາະ. ເລື່ອງລາວທີ່ທຸກຄົນສົງໄສ ແລະ ຍັງງົງກັນຢູ່ພີ່ນ້ອງເອີຍ. ນີ້ແຫຼະເນາະ ຄົນເນລະຄຸນຄົນ ຄົນທີ່ລືມບຸນຄຸນຄົນເນາະ ຄົນທີ່ເຄີຍດູຖູກຢຽດຫຍາມບ້ານເກີດແຜ່ນດິນຢູ່ເນີ້ຍ ມັກຈະຕົກຢູ່ໃນຊະຕາກຳແບບນີ້ແຫຼະພີ່ນ້ອງເອີຍເນາະ. ໄປຢູ່ໃສກໍມີແຕ່ຄວາມວຸ່ນວາຍ ບໍ່ມີຄວາມສະຫງົບໃນຈິດໃຈເນາະພີ່ນ້ອງ. ນີ້ແຫຼະຄືຄົນທີ່ລືມບຸນຄຸນ ຄົນທີ່ເນລະຄຸນຄົນ ຄົນທີ່ສາບແຊ່ງຄົນອື່ນເນາະ ຄົນທີ່ໄປຫຼອກລວງ ໃຊ້ຄຳເວົ້າວາຈາເນີ້ຍ ໄປໃຊ້ໃນທາງທີ່ຜິດ ໃຊ້ໃນທາງທີ່ບໍ່ຖືກພີ່ນ້ອງ. ເວນກຳມີຈິງເນາະ ຄວາມຍຸຕິທຳຊິມີບໍ່ມີໃນສັງຄົມໂລກນີ້ ເຮົາກະບໍ່ວ່າກັນ ແຕ່ຄວາມຍຸຕິທຳຂອງເວນກຳນີ້ມັນມີພີ່ນ້ອງເອີຍ ມັນມີອີ່ຫຼີເນາະ. ຊຶ່ງແຕ່ລະມື້ແຕ່ລະວັນ ພາຍໃນຄອບຄົວນີ້ມີແຕ່ຄວາມເດືອດຮ້ອນຈິດໃຈເນາະ ທຳໃຫ້ຈິດໃຈບໍ່ນິ່ງບໍ່ສະຫງົບ. ເພາະຫຍັງ? ເພາະເຈົ້າເຄີຍໄປຫຼອກລວງຕົ້ມຕຸນຜູ້ນັ້ນຜູ້ນີ້ເນາະ ໃຊ້ຄວາມວາຈາທີ່ອັນໄພເລາະຂອງເຈົ້າເນີ້ຍ ພາຍໃນເລິກໆ ມີແຕ່ຈອບ ມີແຕ່ສຽມ ມີແຕ່ຫອກເນາະ ທີ່ທິ່ມແທງຄົນອື່ນ. ສຳບາຍດີພີ່ນ້ອງ ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານເດີພີ່ນ້ອງເອີຍເນາະ. ບໍ່ວ່າຊິເປັນ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກພີ່ນ້ອງເອີຍ. ມາເຈີພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ໄດ້ລົງຄລິບໄປເນາະ ຄລິບຂອງນ້ອງແປ້ງເນາະ ນ້ອງແປ້ງ ຄົນລາວເນາະ ຢູ່ບ້ານໂພນສະຫວ່າງ ເມືອງໄກສອນເນາະ ແຂວງສະຫວັນນະເຂດ ທີ່ກຳລັງເປັນກະແສ ຫຼືວ່າກຳລັງຖືກຕິດຕາມ ແລະ ຫຼາຍຄົນໃຫ້ຄວາມສົນໃຈຢູ່ຕອນນີ້ພີ່ນ້ອງເອີຍເນາະ. ເປັນເຍົາວະຊົນອາຍຸເດັກນ້ອຍ 14-15 ປີ ໄດ້ຕັ້ງກຸ່ມຕັ້ງແກ້ງທຳຮ້າຍກັນ ຕີກັນ ຟັນກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດ ກະມີແຕ່ວ່າໃຫ້ກຳລັງໃຈ ແລະ ກະດີໃຈນຳນ້ອງແປ້ງເນາະ ທີ່ໄດ້ຜ່ານຄວາມເຈັບປວດມາ ແລະ ກະໄດ້ຮັບສິ່ງດີໆ ພີ່ນ້ອງເອີຍ. ເອົາ ດີໃຈນຳ ກະຜ່ານໄປເນາະພີ່ນ້ອງ. ແຕ່ວ່າເລື່ອງນີ້ພີ່ນ້ອງ ທີ່ຫຼາຍຄົນຍັງງົງໆກັນເນາະ ວ່າຕູ້ຄຳເວົ້າເຖິງອີ່ຫຍັງພີ່ນ້ອງເອີຍເນາະ. ແນ່ນອນພີ່ນ້ອງ ຕູ້ຄຳກໍເວົ້າເຖິງຄົນທີ່ເນລະຄຸນຄົນເນາະ ຄົນທີ່ບໍ່ຈັກບຸນຄຸນເນາະ ຄົນທີ່ບໍ່ມີຈິດສຳນຶກ ຫຼືວ່າຄົນທີ່ບໍ່ມີຈິດໃຈທີ່ເອື້ອເຟື້ອເຜື່ອແຜ່ເນາະ ມີແຕ່ຈິດໃຈທີ່ຈະຢາກໄດ້ຢ່າງດຽວເນາະ ໂລບຢ່າງດຽວພີ່ນ້ອງເອີຍ. ບໍ່ມີຄຳວ່າໃຫ້ອະໄພເນາະ ແລະ ຈິດສຳນຶກບໍ່ມີພີ່ນ້ອງເອີຍເນາະ. ນີ້ແຫຼະ ຄົນເຫຼົ່ານີ້ເນີ້ຍ ຄວນໄດ້ຮັບສິ່ງດີໆບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ຊຶ່ງທີ່ຕູ້ຄຳໄດ້ເວົ້າເຖິງອອກມານີ້ກະຢາກໃຫ້ມັນມີຄວາມຍຸຕິທຳເກີດຂຶ້ນເນາະ ຢ່າງເຊັ່ນເລື່ອງນ້ອງແປ້ງພີ່ນ້ອງເອີຍເນາະ. ມັນກະແລ້ວແຕ່ສະຖານະການເຫດການແຫຼະເນາະພີ່ນ້ອງເນາະ ເນາະພີ່ນ້ອງເອີຍ ກະຢາກໃຫ້ມີຄວາມຍຸຕິທຳເກີດຂຶ້ນເນາະ ເພາະວ່າຄືເຊິ່ງຄົນນີ້ນີ້ ຄອບຄົວນີ້ນີ້ກະເປັນບຸກຄົນທີ່ອັນຕະລາຍ ຄຳເວົ້າຄຳຈານີ້ສາມາດຫຼອກລວງເຮັດໃຫ້ເຈົ້າຕາຍໃຈໄດ້ພີ່ນ້ອງເອີຍເນາະ. ແລະກະຫຼາຍປີເນີນນານມາແລ້ວພີ່ນ້ອງເອີຍເນາະ ຈົນຕອນນີ້ໄປຢູ່ໃສຢູ່ໃສກໍມີແຕ່ບັນຫາ ບັນຫາເກີດວຸ່ນວາຍກັນໄປເບິດເນາະ. ສຳລັບຄົນທີ່ຄົດໂກງ ແລະ ເນລະຄຸນຄົນທີ່ມີບຸນຄຸນກັບເຈົ້າເນາະພີ່ນ້ອງ. ແລະ ຫຼາຍໆປີທີ່ຜ່ານມາເນາະ ຕອນເພິ່ນຍັງຮັ່ງມີລ່ຳລວຍ ຕອນຄຳເວົ້າຄຳຈາຂອງເພິ່ນໄປເວົ້າຫຼອກລວງຄົນເນີ້ຍ ມັນຍັງມີສັກສິດ ຍັງເວົ້າໄດ້ຢູ່ເນາະ. ຕອນນັ້ນນະ ເພິ່ນລືມຄິດເລີຍວ່າ ສິ່ງເຫຼົ່ານັ້ນ ສິ່ງທີ່ລາວທຳເນີ້ຍ ຈັກມື້ມັນຈະຍ້ອນມາທຳລາຍລາວເອງເນາະພີ່ນ້ອງ. ລາວບໍ່ໄດ້ຄິດເລີຍ ຄວາມໂລບຂອງລາວມັນບັງຕາ ບັງຈິດໃຈເນາະ. ເຊິ່ງລູກຜົວລາວກະບໍ່ຫ້າມເນາະ ບໍ່ຂັດຂວາງຫຍັງເລີຍ ແຖມຍັງຮ່ວມມືກັນເນາະ ຮ່ວມມືກັນ. ແລະ ສິ່ງທີ່ຍຸຕິທຳເນາະ ສິ່ງທີ່ເຮັດໃຫ້ເຫັນໄດ້ຕອນນີ້ກໍຄືກຳເນາະ ເວນກຳ ມີຄວາມຍຸຕິທຳສະເໝີເນາະ. ກຳນັ້ນກໍໄດ້ຕິດຕາມໂຕລາວຈົນໄດ້ຮັບຄວາມບໍ່ໄວ້ເນື້ອເຊື່ອໃຈ ຄວາມຊື່ສັດພັກດີບໍ່ມີເນາະ ຈົນລາວໄດ້ຕົກທຸກໄດ້ຍາກ ພີ່ນ້ອງເນາະ ພີ່ນ້ອງເອີຍ. ໄດ້ເຫັນແລ້ວກະທຳໃຫ້ເຮົາໄດ້ຄິດໄດ້ວ່າ ທຳດີນີ້ໄດ້ດີອີ່ຫຼີເນາະ ທຳຊົ່ວໄດ້ຊົ່ວ ພີ່ນ້ອງ. ແລະ ຄລິບກ່ອນນັ້ນທີ່ຕູ້ຄຳລົງໄປກະມີ FC ຄອມເມັນນະພີ່ນ້ອງ ທີ່ຕູ້ຄຳເວົ້າວ່າ ຄົນຊົ່ວ ຄົນເຮັດແນວບໍ່ດີຕາຍຍາກ ລາວກໍຄອມເມັນມາວ່າ ໂອ້ ຕາຍຍາກແຫຼະ ເພາະມີກຳຫຼາຍ ເວນກຳຍັງຫຼາຍ ເພິ່ນວ່າຈັ່ງຊີ້ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ສຽງດັງກັນຈັກໜ້ອຍໜຶ່ງ ຜູ້ເທນ້ຳກໍເທ ພີ່ນ້ອງເອີຍເນາະ. ນັ້ນແຫຼະ ຕູ້ຄຳກໍເລີຍ ໂອ້ ຄົນທີ່ທຳດີບັດ ເປັນຄົນຊື່ສັດບັດ ຕາຍໄວໄປໄວ ພີ່ນ້ອງເອີຍເນາະ. ຈັກເປັນແນວໃດ ໂລກມະນຸດເຮົາມັນມີຄວາມຍຸຕິທຳບໍ່ ຫຼືວ່າແນວໃດເນາະ ເກີດຈາກກຳຈາກເວນບໍ່ ພີ່ນ້ອງເອີຍເນາະ. ນີ້ແຫຼະ ບາງຄົນຈຶ່ງຄິດວ່າ ຄົນດີເຮັດຫຍັງກໍຄືມີແຕ່ຜູ້ຢາກອັນນັ້ນເນາະ ບາງຄົນກໍວ່າ ບັດໝໍນັ້ນເດ້ເຮັດຊົ່ວນີ້ ຂ້ອຍຮູ້ມາຕະຫຼອດ ກໍຢູ່ລອຍນວນໄດ້ເທົ່າຊຸມື້ນີ້ເນາະ ບໍ່ເຫັນເກີດອີ່ຫຍັງຂຶ້ນ. ເກີດຂຶ້ນແນ່ນອນພີ່ນ້ອງ ມັນເກີດຂຶ້ນແນ່ນອນ. ເກີດຂຶ້ນແບບໃດພີ່ນ້ອງ? ເອົ້າ ເກີດຂຶ້ນແບບໃດ? ເກີດຂຶ້ນແບບນີ້ ທາງຈິດໃຈເນາະພີ່ນ້ອງ. ຄອບຄົວຂອງເຈົ້າຢູ່ກໍບໍ່ສະຫງົບສຸກເນາະ ບໍ່ວ່າເຈົ້າຊິໄປຢູ່ທາງໃດ ໄປເຮັດວຽກຢູ່ໃສເນາະ ກໍຈະມີຄວາມວຸ່ນວາຍເກີດຂຶ້ນພີ່ນ້ອງ. ມີຄວາມວຸ່ນວາຍເກີດຂຶ້ນ ທຳໃຫ້ເກີດຄວາມຖຽງກັນ ບໍ່ຖືກບໍ່ຕ້ອງກັນເນາະ. ນີ້ແຫຼະຄືຄົນທີ່ເນລະຄຸນຄົນ, ຄົນທີ່ເວົ້າບໍ່ມີສັດຈະ, ຄົນທີ່ໄປຫຼອກລວງຜູ້ອື່ນເນາະ, ໃຊ້ຄວາມສາມາດໄປໃນທາງທີ່ບໍ່ຖືກ ພີ່ນ້ອງເອີຍເນາະ. ນີ້ແຫຼະ ກຳມັນຕາມທັນ. ເຖິງພາຍນອກຄົນມອງວ່າ ໂອ້ ທຳຊົ່ວບໍ່ຄືໄດ້ດິບໄດ້ດີແທ້ເນາະ, ແຕ່ພາຍໃນເລິກໆໃນຄອບຄົວເພິ່ນ ເພິ່ນໄປຢູ່ໃສ ເຮົາກໍບໍ່ຮູ້ດອກວ່າເພິ່ນມີຄວາມເຈັບປວດສ່ຳໃດເນາະ. ຕູ້ຄຳວ່າມີແນ່ນອນພີ່ນ້ອງ ມີເນາະ, ຈິດໃຕ້ສຳນຶກຂອງຄົນນີ້ມັນມີ, ແຕ່ວ່າມັນຈະສຳນຶກໄດ້ແບບໃດ ມັນຢູ່ທີ່ຄົນອີກ ນິໄສຄົນອີກ ບາດນີ້ພີ່ນ້ອງເອີຍເນາະ. ໄປຢູ່ໃສ ໄປເຮັດງານຢູ່ໃສ ໝ່ອງນັ້ນໝ່ອງນີ້ ກໍມີແຕ່ຄວາມວຸ່ນວາຍເນາະ, ທຳໃຫ້ເດືອດຮ້ອນໃຈ, ທຳໃຫ້ມີຄົນມາວິພາກວິຈານ ເວົ້າຕໍ່ວ່າ ນັ້ນແຫຼະເນາະພີ່ນ້ອງ. ແລະທີ່ເຮົາເວົ້າຢູ່ຕອນນີ້ກໍອາດຈະເປັນກຳເນາະ, ເປັນກຳ ຫຼື ບຸນບາລະມີອີ່ຫຍັງສັກຢ່າງບໍເນາະ, ຈຶ່ງເຮົາໄດ້ມາທຳໃຫ້ເຫັນ ແລະ ເຮັດແບບນີ້ເນາະ, ມາເວົ້າມາຄຸຍກັນນີ້ພີ່ນ້ອງເອີຍເນາະ. ບໍ່ມີຄວາມບັງເອີນແນ່ນອນເນາະ. ແລະ ຫຼາຍໆຄົນເນາະ ທີ່ຖືກເພິ່ນຜູ້ນີ້ ຄອບຄົວເພິ່ນນີ້ໄດ້ຕົ້ມຕຸນຫຼອກລວງເນາະ, ເພິ່ນເນີ້ຍກະໄດ້ຫູຕາສະຫວ່າງເນາະ. ເມື່ອກ່ອນເນີ້ຍ ມີຜູ້ໜຶ່ງເນາະ ທີ່ຮູ້ເລື່ອງລາວປະຫວັດຄອບຄົວເພິ່ນນີ້ເນາະ ວ່າເປັນຄົນບໍ່ດີ ເປັນຄົນຫຼອກລວງເນາະ ຂໍທານອອນລາຍພີ່ນ້ອງ. ຊຶ່ງຄົນຜູ້ນີ້ເນີ້ຍເພິ່ນຮູ້ເນາະ ແລະ ເພິ່ນຈະພະຍາຍາມອອກມາເນາະ, ແຕ່ວ່າເພິ່ນມີສຽງດຽວ. ໃນຕອນນັ້ນຄອບຄົວນີ້ກະກຳລັງຈະເລີນຮຸ່ງເຮືອງເນາະ, ກຳລັງໃຊ້ວາຈາຂໍທານອອນລາຍເນີ້ຍຫຼອກເງິນ ມາໃຊ້ຈ່າຍຊື້ຫັ້ນຊື້ນີ້ເນາະ ມີບ້ານມີລົດ. ແຕ່ວ່າຄົນຜູ້ນີ້ເພິ່ນຮູ້ເພິ່ນເຫັນ ແລະ ເພິ່ນອອກມາບອກ ຫຼືວ່າມາຕໍ່ຕ້ານເພິ່ນນີ້ ວ່າສິ່ງທີ່ເຈົ້າທຳນີ້ມັນບໍ່ດີເນາະ. ແລະ ທຸກຄົນໃນຕອນນັ້ນກໍບໍ່ມີໃຜເຊື່ອລາວເລີຍຈັກຄົນພີ່ນ້ອງ, ບໍ່ມີໃຜເຊື່ອລາວເລີຍ. ແຖມຍັງເອົາທົວໄປລົງໜ້າບ້ານລາວອີກເນາະ. ລາວກໍບໍ່ຍອມພີ່ນ້ອງ, ລາວກະຍຶດໝັ້ນເຊື່ອໝັ້ນໃນຄວາມດີ ແລະ ຄວາມຫວັງດີຕໍ່ທຸກຄົນເນາະ ທີ່ຖືກຄົນຜູ້ນີ້ຫຼອກ ແລະ ເຊື່ອວ່າຄວາມຍຸຕິທຳນີ້ຕ້ອງມີ ແລະ ລາວກໍເຊື່ອໝັ້ນວ່າເວນກຳນີ້ມີຈິງເນາະ. ທຳໃຫ້ FC ເຫຼົ່ານັ້ນເນາະ FC ເຫຼົ່ານັ້ນຫູຕາສະຫວ່າງເນາະ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເປັນທີ່ຮຽບຮ້ອຍ. ແລະ ຫຼາຍຄົນກະໄດ້ເຂົ້າມາຄອມເມັນ ແລະ ວິພາກວິຈານ ອອກຄວາມຄິດເຫັນຫຼາຍໆຄົນເນາະ ທັງປ້ອຍທັງດ່າ ອີນັ້ນອີນີ້ ອີດຳອີຫຍັງສຳມະປິ ພີ່ນ້ອງເອີຍເນາະ. ແຕ່ກ່ອນນີ້ກະແບບຄືບ່າວນ້ອຍເລີຍພີ່ນ້ອງ ແບບບ່າວນ້ອຍປາກເຊເນາະ. ຕອນນີ້ຕູ້ຄຳກະບໍ່ໄດ້ຕິດຕາມແລ້ວ ເພາະວ່າຮູ້ສຶກວ່າລາວຊື້ໃຈ ເອົາເງິນຊື້ຕຳຫຼວດເບິດແລ້ວແຫຼະເນາະ. ນັ້ນແຫຼະ ຍົກຕົວຢ່າງແບບບ່າວນ້ອຍປາກເຊພີ່ນ້ອງ. ແຕ່ກ່ອນຄົນກະຊື່ນຊົມລາວ ຫຼົງໄຫຼລາວເດ້ ແຕ່ບໍ່ຮູ້ວ່າຈິດໃຈລາວເປັນແບບໃດພີ່ນ້ອງເອີຍເນາະ. ອັນນີ້ຄືກັນ ນີ້ແຫຼະພີ່ນ້ອງ ແລະ ຄວາມພາກພູມໃຈເນາະ ທີ່ຄົນຜູ້ນັ້ນເນາະ ເພິ່ນໄດ້ສູ້ຊົນ ແບບໃນລະຄອນເລີຍພີ່ນ້ອງ ແບບໃນໜັງເລີຍເນາະ ແຕ່ອັນນີ້ມັນຊີວິດຈິງ. ເວົ້າງ່າຍວ່າຄົນຜູ້ນັ້ນເນຍເປັນນາງເອກ ຫຼືວ່າເປັນພະເອກເນາະ ເປັນຄົນດີຊະ ແລະ ຕໍ່ຕ້ານຄົນຊົ່ວ ໄປຫຼອກລວງປະຊາຊົນເນາະ. ແລະ ທີ່ເພິ່ນເຈັບໃຈ ທີ່ເຮົາເຈັບໃຈນີ້ຄື ເພິ່ນດູຖູກແຜ່ນດິນທີ່ຢູ່ເນາະ ໄປຢູ່ໄທກໍດູຖູກແຜ່ນດິນໄທ ຄືຫຼິ້ນກັບລະບົບຫັ້ນນະພີ່ນ້ອງ ແລ້ວກໍຖຸຍນ້ຳລາຍໃສ່ ດູຖູກ ວິພາກວິຈານ ນີ້ແຫຼະ ລາວແຮ່ງ ໂອ້ໂຫ ພີ່ນ້ອງເອີຍເນາະ ລາວສະແດງໃຫ້ເຫັນເລີຍບາດນີ້. ເອົາ FC ເນາະ ທຸກຄົນທີ່ເຄີຍຊັບພອດ ເຄີຍຊ່ວຍເຫຼືອລາວນີ້ກໍຫູຕາສະຫວ່າງເນາະ ແລ້ວກໍໄປຊື່ນຊົມຄົນຜູ້ນັ້ນເນາະ ຄົນຜູ້ດຽວນີ້ພີ່ນ້ອງ ທີ່ເຫັນຮູ້ວ່າພຶດຕິກຳຄົນຜູ້ນີ້ເນຍຫຼອກລວງເນາະ. ແຕ່ໃນຕອນນັ້ນບາລະມີຂອງຄອບຄົວເພິ່ນນີ້ຍັງສູງສົ່ງເນາະ ຍັງສູງສົ່ງ ຍັງເວົ້າຫຍັງໄປກໍຍັງມີຄົນເຊື່ອເນາະ ແຕ່ກວ່າຄົນຊິຮູ້ກໍເບິດໄປຫຼາຍເຕີບພີ່ນ້ອງເອີຍເນາະ ເບິດໄປຫຼາຍເຕີບ. ຢ່າງຍົກຕົວຢ່າງຊະ ມີໝູ່ບ້ານໜຶ່ງນີ້ ເອົາ ໝູ່ບ້ານໜຶ່ງນີ້ ຄືຂ້ອຍນີ້ຮູ້ນະ ຮູ້ປະຫວັດຄົນຜູ້ນີ້ດີ ຂ້ອຍນີ້ເນາະ ຈັ່ງໃດກໍຮູ້ເບິດ ພຽງແຕ່ວ່າເພິ່ນນີ້ຍັງມີອຳນາດ ມີບາລະມີ ຍັງສູງຢູ່ເນາະ ຄືມີເງິນນະ ຊື້ເບິດແຫຼະ ຊື້ເບິດຄົນໝູ່ບ້ານ ແຕ່ຊື້ຕູ້ຄຳບໍ່ໄດ້ ອີ່ຫຍັງປະມານນີ້ນະ ຊື້ຄົນຄົນນີ້ບໍ່ໄດ້ເນາະ. ແຕ່ຄົນນີ້ກະສຽງດຽວ ຄົນທັງໝູ່ບ້ານເຮົາກໍສູ້ບໍ່ໄດ້ແມ່ນບໍ່? ມີແຕ່ປ່ອຍໃຫ້ເວນໃຫ້ກຳມັນຈັດການເນາະ. ກຳກະ ຖ້າວ່າເວົ້າໃນອີກມຸມໜຶ່ງເນາະ ຖ້າວ່ານັ້ນກະ ເຮົາກະອາດຊິມີເວນມີກຳຕໍ່ກັນຫັ້ນແຫຼະເນາະ ເຖິງໄດ້ມາທຳໃຫ້ເຮົາຮູ້ສຶກບໍ່ດີ ແລະ ບໍ່ມັກໃນຈິດໃຈເນາະພີ່ນ້ອງ. ມັນສື່ໄດ້ເຖິງໄດ້ເບິດເນາະ ມີແຕ່ວ່ານີ້ແຫຼະເນາະ ເວນກຳພີ່ນ້ອງ ແລະ ທຸກຄົນຈັກມື້ທຸກຄົນຈະຮູ້ເນາະ ທຸກຄົນຈະຮູ້. ຖ້າຢາກຮູ້ໄວໆເນາະ ແຄ່ແຊຄລິບນີ້ອອກໄປເນາະ ແຊຄລິບຕູ້ຄຳອອກໄປ ເພື່ອໃຫ້ໄປເຖິງເພິ່ນເນາະ ໃຫ້ເພິ່ນຮັບຮູ້ ແລະ ທຸກຄົນກໍຈະໄດ້ຮູ້ເລື່ອງລາວ ພີ່ນ້ອງເອີຍເນາະ ວ່າຕູ້ຄຳເນຍເວົ້າເຖິງໃຜ ແລະ ຈະບໍ່ງົງອີກເນາະພີ່ນ້ອງ. ຕູ້ຄຳກໍຢາກໃຫ້ຄວາມຍຸຕິທຳເນຍມັນເກີດຂຶ້ນອີກຄັ້ງ ແລະ ຢາກໃຫ້ມັນມີຈິງເນາະ ຢາກໃຫ້ມັນມີຈິງໃນສັງຄົມເຮົານີ້ ແລະ ກໍຢາກໃຫ້ທຸກຄົນເນາະ FC ຫຼືວ່າໃຜກໍແລ້ວແຕ່ທີ່ໄດ້ເບິ່ງຄລິບ ຫຼືວ່າຮູ້ເລື່ອງລາວເຫຼົ່ານີ້ ກໍນຳໄປໃຊ້ ນຳໄປຄິດເນາະ ເປັນຢ່າງຢ່າງ ວ່າແນວນີ້ບໍ່ດີ ອັນນີ້ບໍ່ຖືກບໍ່ງາມເນາະ. ແຕ່ ວົ້າໄປກະສັງຄົມຊຸມື້ນີ້ ພີ່ນ້ອງເອີຍເນາະ, ຄົນດີນີ້ຢູ່ຍາກນະ, ຄົນຕົງນີ້ຢູ່ຍາກເນາະ, ປາກຫວານກົ້ນປ້ຽວ ຄົນຕໍແຫຼນີ້ຢູ່ສະບາຍ ແລະ ມີເງິນມີຄຳໃຊ້ເນາະ. ຖ້າວ່າເຮົາປ່ອຍໃຫ້ຄົນເຫຼົ່ານີ້ ຫຼືວ່າມີຄົນກຸ່ມນີ້ໃນໝູ່ບ້ານເຮົາ ຫຼືວ່າໃນເພື່ອນຝູງເຮົານີ້ ອະນາຄົດຕໍ່ໄປເນາະ ຖ້າເຂົາສ້າງຂຶ້ນມາໄດ້ຍິ່ງໃຫຍ່ແລ້ວ ມື້ນັ້ນເຮົາຊິເຮັດຫຍັງບໍ່ໄດ້ເລີຍເນາະ. ເຮົາຈະຢູ່ພາຍໃນໃຕ້ຄວບຄຸມຂອງອຳນາດຂອງເພິ່ນເນາະ, ເພິ່ນມີເງິນເດ້ພີ່ນ້ອງ. ເຮົາກໍເວົ້າຫຍັງບໍ່ໄດ້ແມ່ນບໍ່? ມີແຕ່ວ່າເວນກຳເນາະ ທີ່ຈະຊ່ອຍໄດ້ພີ່ນ້ອງ. ເອົາ ກໍປະມານນີ້ເນາະພີ່ນ້ອງເນາະ, ກໍຝາກເຖິງຄືເກົ່າເນາະ. ເປັນຄົນເນລະຄຸນຄົນນະ ມັນບໍ່ດີເນາະ, ງົວລືມຕີນ ຄົນລືມບຸນຄຸນ, ລືມເຈົ້າລືມນາຍ ລືມເພື່ອນລືມຝູງ ທີ່ເຄີຍຊ່ວຍເຫຼືອເຈົ້າ ຊັບພອດເຈົ້າເນາະ. ແຕ່ມາບັດນີ້ ເຈົ້າຢາກຮ້ອງຫາ ຢາກໃຫ້ຂ້ອຍຊ່ອຍ, ເຈົ້າຢາກໃຫ້ສັງຄົມຍອມຮັບ, ຢາກໃຫ້ຄົນທີ່ເຈົ້າເຄີຍນັ້ນດູຖູກ ດູໝິ່ນ ໃຫ້ຊື່ນຊົມເຈົ້າ ຍົກຍໍເຈົ້າຄືເກົ່າ, ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ໄປຢູ່ໃສກໍບໍ່ມີຄວາມງຽບສະຫງົບເນາະ ຄົນເຫຼົ່ານີ້ພີ່ນ້ອງເອີຍ. ມີແຕ່ຕິດຕາມກັນຕອນຕໍ່ໄປເນາະ. ສຳລັບຄລິບນີ້ ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ, ກົດໄລ້ ກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳ. ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເອີຍເນາະ. ແລະ ສຸດນີ້ທ້າຍນີ້ ຕູ້ຄຳກໍຄືຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.